ສະບາຍດີທຸກໆທ່ານ. ກ່ອນອື່ນກໍຂໍແນະນຳຕົວກ່ອນເນາະ. ຂ້າພະເຈົ້າຊື່ວ່າ ກົງມະນີ ສົມສະໝອນເນາະ ຫຼືວ່າອາກົງ. ມື້ນີ້ຈະມາແບ່ງປັນປະສົບການກ່ຽວກັບການເຮັດ Affiliate Marketing ເນາະ. ແລ້ວກໍມາເລີ່ມກັນເລີຍເນາະ. ຈາກການວ່າ Affiliate Marketing ແມ່ນຫຍັງເນາະ ຫຼືວ່າ ອັນນີ້ກໍແປເອງເນາະ ແປເປັນພາສາລາວວ່າ ການຕະຫຼາດພັນທະມິດແມ່ນຫຍັງເນາະ. ແລ້ວແຕ່ວ່າຄົນອື່ນຊິແປເນາະ ແຕ່ໃນສ່ວນຕົວແປແນວນີ້ເນາະ. ການຕະຫຼາດພັນທະມິດເນາະ ກໍແມ່ນການເຮັດການຕະຫຼາດເທິງອິນເຕີເນັດເນາະ ເຊິ່ງອາໄສການໂຄສະນາເນາະ ເປັນຜູ້ຊ່ວຍຂາຍ ຄ້າຍໆແບບນັ້ນເນາະ ເປັນຜູ້ຊ່ວຍຂາຍ ເປັນຕົວແທນຈຳໜ່າຍເນາະ ຈະໄປສະໝັກເປັນ Affiliate Marketing ນຳຜູ້ທີ່ໃຫ້ບໍລິການຕົວນີ້ເນາະ ມີການຂາຍຜະລິດຕະພັນ ຫຼືວ່າບໍລິການຕ່າງໆ. ຖ້າມີການເຄື່ອງ ຫຼືວ່າແມ່ນຫຍັງຕ່າງໆ ທີ່ວ່າຜ່ານລິງເຮົາ ທີ່ເຮົາສະໝັກກັບເຂົາເຈົ້າຫັ້ນ ເຂົາເຈົ້າກໍຈະແບ່ງສ່ວນແບ່ງ ຫຼືວ່າຄອມມິດຊັນໃຫ້ເຮົາ ຕາມທີ່ລະບຽບເຂົາເຈົ້າຕົກລົງຢູ່ໃນຫັ້ນເນາະ. ກໍຄືຂ້າພະເຈົ້າກໍສະຫຼຸບມາປະມານນີ້. ການໂປຣໂມດກໍມີພຽງແຕ່ວ່າ ເຮົາເອົາໄປໂປຣໂມດຕາມອິນເຕີເນັດ ເຊັ່ນວ່າເວັບໄຊບໍ ຫຼືວ່າໂຊຊຽວມີເດຍຕ່າງໆເນາະ ຢ່າງເຊັ່ນວ່າເຟສບຸກ ອິນສະຕາແກຣມ ລາຍ ຫຼືວ່າຢູທູບຊີ້ເນາະ. ຄັນຖ້າວ່າມີຄົນຊື້ຜ່ານ Affiliate Link ເນາະ ທີ່ວ່າບໍລິສັດເພິ່ນໃຫ້ມາຫັ້ນນະ ຜ່ານຂອງເຮົາ ເຮົາກໍຈະໄດ້ຜົນຕອບແທນເນາະ ແລ້ວເພິ່ນກໍຈະສົ່ງໃຫ້. ມັນປະກອບມີຫຍັງແດ່ ມີ ກໍຄືເປັນມີ Advertiser ເນາະ ຫຼືວ່າ Merchant ຫັ້ນນະ ທີ່ເປັນເຈົ້າຂອງບໍລິສັດ ຫຼືວ່າເຈົ້າຂອງເວັບໄຊ ຂາຍເຄື່ອງບໍ ຂາຍບໍລິການຕ່າງໆເນາະ ເຊັ່ນຕົວຢ່າງວ່າ ອາລີບາບາ ອາເມຊອນບໍຊີ້ນະ ຫຼືວ່າຄົນຜູ້ໃດຜູ້ໜຶ່ງເນາະ ສົມມຸດຕົວຢ່າງທ້າວ ກ ທີ່ຂາຍເຄື່ອງອອນລາຍຊີ້ເນາະ ແຕ່ວ່າລາວຢາກໃຫ້ເຮົາຂາຍຊ່ອຍ ແລ້ວລາວມາແນະນຳ ແລ້ວກໍເຮັດລະບົບ Affiliate ໃຫ້ເຮົາ ເຮົາກໍຈະຂາຍຜ່ານລິງ Affiliate ທີ່ເຂົາເຈົ້າມາໃຫ້ມາຫັ້ນ ແລ້ວເຮົາກໍໄປໂຄສະນາຂາຍ ເຫັນບໍ່ ຂາຍ ເຮົານີ້ຈະເປັນ Publisher ເນາະ ຫຼືວ່າເປັນ Affiliate ນີ້ເອງເນາະ. ສ່ວນເຮົາໄປຂາຍໄດ້ ຄັນຖ້າສົມມຸດມີລູກຄ້າມາເນາະ User ນີ້ນະ Customer ນີ້ ລູກຄ້ານີ້ ມາຊື້ເຄື່ອງຜ່ານ Affiliate Marketing ຂອງເຮົາເນາະ ທາງ Advertiser ນີ້ກໍຈະຈ່າຍເງິນໃຫ້ເຮົາ ຖ້າເກີດມີການທຸລະກຳເກີດຂຶ້ນຕາມທີ່ເງື່ອນໄຂທີ່ຕົກລົງກັນຫັ້ນເນາະ. ຫຼັກແລ້ວມັນຈະມີໃຫ້ບໍລິການ ກໍຈະມີສອງປະເພດໃຫຍ່ເນາະ ກໍຄືໜຶ່ງລະແມ່ນ Affiliate ປະເພດສິນຄ້າເນາະ ກໍຄື ຕົວຢ່າງກໍຄືພວກເວັບໄຊຂອງ Amazon ເນາະ Walmart ບໍຊີ້ eBay ບໍຊີ້ເນາະ Alibaba ClickBank ຫຍັງຕ່າງໆເນາະ ເຂົາເຈົ້າເຮັດລະບົບ Affiliate ໃຫ້ບຸກຄົນທົ່ວໄປຫັ້ນນະ ສາມາດເຂົ້າມາເປັນຕົວແທນໄດ້ ແລ້ວກໍເອົາໄປ ເອົາລິງ Affiliate ຫັ້ນໃຫ້ເນາະ ແລ້ວກໍໄປໂປຣໂມດຜ່ານເວັບໄຊ ຫຼືວ່າຜ່ານໂຊຊຽວມີເດຍ ຄືເວົ້າມາເມື່ອກີ້ນີ້ເນາະ. ຄົນມາຊື້ແລ້ວກໍເຂົາເຈົ້າກໍຈະແບ່ງຄອມມິດຊັນໃຫ້ຕາມປະເພດສິນຄ້າທີ່ເຂົາເຈົ້າກຳນົດໄວ້ເນາະ. ປະເພດທີສອງກໍຄືປະເພດບໍລິການ. ປະເພດບໍລິການນີ້ໄດ້ກ່ຽວກັບຫຍັງແດ່ ກໍຄືມີພວກເວັບໂຮສຕິງບໍ ອີເມວບໍຊີ້ນະ ອີເມວໂຮສຕິງບໍ ຫຼືວ່າທ່ອງທ່ຽວຕ່າງໆນະ ຄັນຖ້າມີຄົນມາໃຊ້ບໍລິການ ເຂົາເຈົ້າກໍຈະແບ່ງໃຫ້ເຮົາເນາະ. ຄືສະຫຼຸບຫຼັກໆກໍຄືວ່າເຮົາເນາະ ເບິ່ງຮູບເບື້ອງຂວານີ້ເນາະ ເຮົານີ້ໄປຈອຍເນາະ ຫຼືໄປຮ່ວມກັບບໍລິສັດໃດບໍລິສັດໜຶ່ງເນາະ ສົມມຸດຕົວຢ່າງກໍຄື Amazon ບໍຊີ້ເນາະ ເຮົາໄປຮ່ວມເປັນ Affiliate ເຂົາເຈົ້າ ເປັນຕົວນາຍໜ້າເຂົາເຈົ້າ ແລ້ວເຮົາໄປໂປຣໂມດ ເຮົາໄປໂປຣໂມດໄດ້ແລ້ວ ມີຄົນມາຊື້ເຄື່ອງ ຄືຊື້ເຄື່ອງຜ່ານລິງຂອງເຮົາ ແລ້ວເຂົາເຈົ້າກໍຈະຈ່າຍເງິນໃຫ້ເຮົາເນາະ. ແລ້ວປະໂຫຍດ ແລະ ຂໍ້ດີຂອງການເຮັດ Affiliate Marketing ມັນມີຫຍັງແດ່ເນາະ? ອັນນີ້ກໍສະຫຼຸບມາແບບຫຍໍ້ໆສັ້ນໆ ຄວາມຈິງມັນກໍມີຫຼາຍກວ່ານີ້ເນາະ. ອັນນີ້ສະຫຼຸບມາຫ້າຂໍ້ແບບຄິດອອກໄດ້ຕອນນີ້ວ່າຊັ້ນຊະ ກໍຄືເຮົາສາມາດເຮັດຢູ່ບ່ອນໃດກໍໄດ້ເນາະ ຂໍແຕ່ມີອິນເຕີເນັດ ເວລາໃດກໍໄດ້ເນາະ ລົງທຶນໜ້ອຍເນາະ ຫຼືວ່າບາງບໍລິສັດກໍອາດຈະບໍ່ໄດ້ລົງທຶນເລີຍເນາະ ໃຫ້ເຮົາສະໝັກເຂົ້າເປັນສະມາຊິກຟຣີ ເຮົາໄປໂປຣໂມດໄດ້ ແລ້ວເຂົາເຈົ້າກໍຈຶ່ງແບ່ງໃຫ້ເຮົາເນາະ. ບໍ່ຈຳເປັນຕ້ອງເປັນເຈົ້າຂອງສິນຄ້າ ຫຼືວ່າເອົາສິນຄ້າມາສຳຮອງໄວ້ເນາະ ຄວາມສ່ຽງເຮົາກໍບໍ່ມີ. ກໍຄືເຮົາໂປຣໂມດໄດ້ ເລື່ອງການປິດການຂາຍແມ່ນເຂົາເຈົ້າເຮັດເອງໝົດ. ຫຼັງຈາກເຂົາເຈົ້າຂາຍໄດ້ ເຂົາເຈົ້າກໍຈະນຳເບິ່ງວ່າ ອັນນີ້ລິງແມ່ນຜູ້ນີ້ເປັນຜູ້ຂາຍ ເຂົາເຈົ້າກໍຈະສົ່ງເງິນເຂົ້າຕາມ wallet ຂອງເຮົາຫັ້ນ. ເຂົາເຈົ້າຈະມີລະບົບໃຫ້ເນາະ ລະບົບບໍ່ຊັບຊ້ອນເນາະ. ໄດ້ກໍຄືໄດ້ ເຂົາເຈົ້າຈະຈ່າຍມາເປັນບາງບໍລິສັດນີ້ກໍຈະຈ່າຍເປັນແບບ real time ເລີຍເນາະ ບໍ່ເກີນ 4-5 ນາທີຊີ້. ຄັນຖ້າເກີດມີທຸລະກຳບໍ ຫຼືວ່າມີການຂາຍ ການບໍລິການຕ່າງໆເກີດຂຶ້ນ ເຂົາເຈົ້າກໍຈະໂອນເງິນເຂົ້າ wallet ເຮົາຫັ້ນເລີຍເນາະ. ເຮົາກໍບໍ່ຈຳເປັນຕ້ອງໃຊ້ເວລາຫຼາຍແຕ່ລະມື້ເຮັດ ປະມານໃຊ້ເວລາພຽງ 1 ເຖິງ 2 ຊົ່ວໂມງເນາະ ໃນການເຮັດ ເຮັດແລ້ວເຮົາກໍປະການໂປຣໂມດຂອງເຮົາຫັ້ນໄວ້ ມັນຈະແລ່ນໃຫ້ເຮົາຕະຫຼອດ 24 ຊົ່ວໂມງຢູ່ແລ້ວເນາະ. ເຮົາກໍມີແຕ່ລໍຖ້າວ່າມີຄົນມາຊື້ ເຂົາເຈົ້າກໍຈະບໍລິການໃຫ້ເຮົາໝົດເລີຍເນາະ. ອັນນີ້ກະປະມານນີ້ເນາະ. ຂໍຂອບໃຈເນາະ.